ວ່າມື້ວານນີ້ນັ້ນ ເພິ່ນນັ້ນ ດູດປາ ດູດປາໂລດ ພໍດີທາງອັນ ບ່າວວຽງອອກມາໜ້ອຍໜຶ່ງ ຝົນຕົກ ນ້ຳເຕັມເບິດ ພີ່ນ້ອງເອີຍເນາະ. ເຫັນແຕ່ຄລິບທີ່ວ່າທາງເພິ່ນສົ່ງຄລິບມາໃຫ້ເບິ່ງ ນ້ຳແຖວນັ້ນ ນ້ຳເຕັມເບິດໄຮ່ນາ ຝົນຕົກມື້ວານ ມື້ວານ. ຢ້ານບໍ່ໄດ້ເກັບດອກປາ ຝົນຕົກແຮງ ວານນີ້ ຈັກຊິໄດ້ເກັບບໍ່ໄດ້ເກັບແຫຼະ ຈັກແລ້ວເພິ່ນລູດໄປເລື້ອຍໆ ແລ້ວເພິ່ນຕຶກເອົານຳເນາະພີ່ນ້ອງ. ມັນເປັນຊ່ວງໜ້າຝົນພີ່ນ້ອງເອີຍ ມັນກໍແບບນີ້ແຫຼະ. ຮະ ເວົ້າຫຍັງຫັ້ນນະ? ຮະ ອ້າງແຕ່ແຂ້ວອັນນີ້. ສະບາຍດີປ້າລຸງ ສະບາຍດີພ້ອມພໍ່ນີ້ ນົບມື ຄັບ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນປະເທດ ຫຼືວ່າທາງຕ່າງປະເທດ ພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເນາະ ເຂົ້າມາຕິດຕາມ ຄ່ອຍກົດໄລກົດແຊທຸກໆຄລິບ ພີ່ນ້ອງເນາະ ໃຫ້ກຳລັງໃຈ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກໍຈັກຊິວ່າແນວໃດ ພີ່ນ້ອງເອີຍເນາະ ຝົນຕົກຕັ້ງແຕ່ມື້ວານນີ້ແຫຼະ ພີ່ນ້ອງເນາະ ປານນີ້ຍັງບໍ່ເຊົາຢູ່ ພີ່ນ້ອງເອີຍເນາະ ຄືຊິອອກຈາກບ້ານຈາກເຮືອນບໍ່ໄດ້ແລ້ວມື້ນີ້ເນາະ ພີ່ນ້ອງເນາະ ຄືຊິອອກຈາກເຮືອນບໍ່ໄດ້ແລ້ວ ສົງໄສຊິໄດ້ຢູ່ນຳບິວຕີ້ແລ້ວນີ້ ໄດ້ຢູ່ເຮືອນນຳບິວຕີ້ແລ້ວນີ້. ໄປນາບໍ່ຈັກນີ້ບໍ່? ຢາກໄປນາ? ຫອມແກ້ມພໍ່ກ່ອນ ຄັນໄປນາ ຫອມແກ້ມພໍ່ກ່ອນນະ. ຢາກໄປນາບໍ່ລູກບໍ່? ຝົນຕົກແຮງພີ່ນ້ອງເອີຍເນາະ ນ້ຳເຕັມໝົດແລ້ວ ໄຮ່ນາໄຮ່ຫຍັງ ເຮັດຫຍັງຫັ້ນ ເຮັດຕິ. ນ້ຳເຕັມໝົດແລ້ວ ໄຮ່ນອກໄຮ່ນາ ພີ່ນ້ອງເອີຍເນາະ. ຄືວ່າຝົນກະຝົນອັນນີ້ພີ່ນ້ອງເນາະ ມື້ວານນີ້ປຽກວ່າວຽງວານນີ້ ໂຍນລົງມາບາດດຽວ ໂອ້ ນ້ຳຂາວຈ້ວງ. ຈັ່ງໃດກະຝາກນຳພີ່ນ້ອງ FC ເນາະ ເຂົ້າມາໃຫ້ເປັນກຳລັງໃຈໃຫ້ບ່າວວຽງ ພີ່ນ້ອງໄປຟັງເບິ່ງເນາະ ວ່າເຮົາຊິນັ້ນຫຼືບໍ່ພີ່ນ້ອງເນາະ ວ່າເຮົາຈະໄປນັ້ນກ່ອນ. ດຽວເບິ່ງ ຊິໂທເບິ່ງເຂົານ້ອງໆເນາະພີ່ນ້ອງ. ມື້ນີ້ທາງພຸ້ນມື້ວານນີ້ ເພິ່ນໃຫ້ຢູ່ເກັບປານຳຫັ້ນແຫຼະພີ່ນ້ອງ ແຕ່ວ່າບ່າວວຽງບໍ່ໄດ້ຢູ່ ເພາະວ່າມືດຟ້າມືດຝົນແດ່ ກໍເລີຍປົບກ່ອນເລີຍ ປົບກ່ອນເລີຍ. ເບິ່ງ ໂທເບິ່ງນ້ອງຈ້ອຍກ່ອນ. ຕິດຈ້ຳ ເຮັດຢູ່ເນາະ. ຕິດຢູ່ຫາ ບໍ່ມີຄົນຮັບ. ໂທເບິ່ງໄອ້ຈ້ອຍກ່ອນ. ຝົນຕົກນອນຍັງບໍ່ຕື່ນບໍ່ໄອ້ຈ້ອຍເນາະ? ຫິວ. ພໍ່ອ້ວນ ພໍ່ອ້ວນໄປນາລະ ຝົນຕົກແຮງ. ໄປບໍ່ໄດ້. ຮະ? ໄປບໍ່ໄດ້. ໄປບໍ່ໄດ້. ໄອ້ຈ້ອຍບໍ່ຮັບໂທລະສັບ. ຈ້ອຍບໍ່ຮັບໂທລະສັບຊ້ຳພີ່ນ້ອງເອີຍເນາະ. ໄດ້. ສົງໄສຝົນຕົກແຮງຄືກັນຢູ່ທາງນີ້ແຫຼະພີ່ນ້ອງເອີຍ. ບາງເທື່ອບາງທີເຮົາໂທໄປອາດຈະບໍ່ໄດ້ຍິນສຽງເນາະ. ມັນກໍຕົກແຮງອັນນີ້ແຫຼະພີ່ນ້ອງເອີຍ ຝົນຕົກແຮງ. ໄປແລ້ວລູກ ຮະ ໄປແລ້ວ ຝົນຕົກພີ່ນ້ອງ. ຝົນຕົກກໍດີ ຈັ່ງໃດກໍນັ້ນນະພີ່ນ້ອງເນາະ. ກໍມີແຕ່ວ່າມື້ນີ້ບາງເທື່ອບາງທີອາດຈະບໍ່ໄດ້ຂຶ້ນໄປອັນທາງພຸ້ນພີ່ນ້ອງເອີຍເນາະ. ຄິດວ່າຊິໂທບອກອັນນ້ອງໆເພິ່ນຫັ້ນແຫຼະ ເພາະວ່າຝົນມັນຕົກແຮງຫັ້ນນະ. ຝົນຕົກແຮງນີ້ ບ່າວວຽງເອງກໍຂີ່ລົດຈັກ ຂີ່ລົດຈັກ ດຽວມັນແດດມື້ອື່ນເນາະ ພີ່ນ້ອງເນາະ ມັນແດດມື້ອື່ນ ດຽວເຮົາຈັ່ງຊິໄດ້ຂຶ້ນໄປ ເພາະວ່າເນາະ ຟັງເບິ່ງ ຄຳວ່າມັນສາຍ ປະມານຊ່ວງທ່ຽງເນາະ ພີ່ນ້ອງເນາະ ຊ່ວງທ່ຽງນີ້ ຄຳວ່າມັນແດດອອກ ເຮົາກໍອາດຊິແລ່ນຂຶ້ນໄປທັນ ອາດຊິໄປໄດ້ຢູ່ພີ່ນ້ອງ ຄຳມັນແດດ ຄຳວ່າມັນຕົກແບບນີ້ກໍໄປບໍ່ໄດ້ແລ້ວພີ່ນ້ອງ ເພາະວ່າຝົນຕົກແຮງອີ່ຫຼີເດ້ ຕັ້ງແຕ່ມື້ວານນີ້ແຫຼະພີ່ນ້ອງເອີຍ ຈົນອັນນັ້ນ. ບ່າວວຽງເອງກໍ ມື້ວານນີ້ຊົນຢູ່ເຮືອນເຂົາເຈົ້າ ປຽກເບິດ ລົມ ມັນລົມ. ຊ່ວງນີ້ກໍເປັນລະດູຝົນຄືເວົ້າແຫຼະ ຝົນມັນບໍ່ໄດ້ຕົກເລື້ອຍປີນີ້ເນາະ ພີ່ນ້ອງເນາະ ຝົນມັນບໍ່ໄດ້ຕົກເລື້ອຍ ມີແຕ່ວ່າເຮົາຊິໄປຫາເຮັດວຽກ ຊີ້ແຫຼະ ຊິອອກໄປຫາປ້ານຄັນໄຮ່ຄັນນາພຸ້ນແຫຼະພີ່ນ້ອງເນາະ ໄປຫາປ້ານຄັນໄຮ່ຄັນນາ ດຽວຊິໄປອັນນັ້ນພີ່ນ້ອງເອີຍເນາະ ດຽວຊິໄປເບິ່ງນ້ຳໄຮ່ນ້ຳນາກ່ອນ ເພາະວ່າເຮົາກໍອາດຊິອັດນ້ຳອັດຫຍັງໄວ້ນະ ຈັກໜ້ອຍກໍຕົກກ້າຕົກຫຍັງແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍມາເບິ່ງມາຊົມນຳກັນພີ່ນ້ອງເອີຍ FC ເຫັນວ່າຄອຍຕິດຕາມເນາະ ພຽງເນາະ ຄອຍຕິດຕາມຜົນງານເຮົາ ແລ້ວເຮົາກໍຊິໄປເລື້ອຍໆ ຄືເວົ້າຫັ້ນແຫຼະ. ຖ້າມື້ໃດຝົນຕົກກໍອາດຈະບໍ່ໄດ້ອອກ ເພາະວ່າຂີ່ລົດຈັກມັນກໍຄ່ອນຂ້າງລຳບາກຍາມນີ້ເນາະພີ່ນ້ອງ. ຖ້າມື້ໃດມັນແດດມັນຫຍັງເຮົາກໍໄປ ຄືເຮົາເຄີຍເຮັດ ຄືເຮົາເຄີຍໄປຫັ້ນແຫຼະພີ່ນ້ອງ. ຄືຊ່ວງເຮົາຢູ່ບ້ານເຮືອນແມ່ຈອນ ກໍຊ່ວງມື້ໃດຝົນຕົກເຮົາກໍບໍ່ໄດ້ໄປເນາະ. ມື້ໃດອັນນັ້ນອັນນີ້ເຮົາກໍໄປ ແຕ່ວ່າທຸກຄົນກໍດີໃຈແຫຼະ ມັນຕົກແຫຼະ ອາດຈະໄດ້ເຮັດໄຮ່ເຮັດນາແຫຼະເນາະພີ່ນ້ອງ. ແປັບດຽວກັບວຽນເຂົ້າມາສູ່ລະດູການເຮັດໄຮ່ເຮັດນາອີກຄືເກົ່າພີ່ນ້ອງເອີຍເນາະ. ຖ້າຝົນຕົກນີ້ຄືວ່າບໍ່ໄດ້ອັນນັ້ນ ພາກັນເຮັດເລີຍ ຖ້າຝົນຕົກນະ ພາກັນເຮັດແລ້ວກໍບໍ່ໄດ້ອັນນັ້ນ. ແມ່ນຫຍັງລູກ ຊິໄປໃສອັນນະ ຝົນຕົກນະ? ທາງບິວຕີ້ເພິ່ນຢາກໄປນຳນ້າເພິ່ນເນາະ ພຽງເນາະ ເອົາລົດໄປເຊັກ ລົດໄຖລົດຫຍັງໄປເຊັກໄປຫຍັງແຫຼະ ເພື່ອເຮົາຊິກຽມລົງໄຮ່ລົງນາ. ກໍຄືເມື່ອວານນີ້ເຂົາລຸງແກ້ວດູດປາ ກໍບໍ່ຮູ້ວ່າມັນບົກຫຼືບໍ່ບົກເນາະ ພີ່ນ້ອງເນາະ. ກໍບອກເພິ່ນວ່າ ຈົ່ງອັນປາໄວ້ກິນແດ່ເດີ ຄັນມັນບົກວ່າ. ມື້ນີ້ບໍ່ໄດ້ໄປ ຟັງເບິ່ງຫັ້ນແຫຼະ ຟັງເບິ່ງລອບສາຍໆ ຄັນໄດ້ໄປກໍ ເພາະວ່າເຮົາໂທໃສ່ກໍບໍ່ມີຜູ້ຮັບເນາະ ພີ່ນ້ອງເນາະ ບໍ່ມີຜູ້ຮັບສາຍ ເພາະວ່າອາດຊິຕົກແຮງ. ຝົນມັນຕົກແຮງອີ່ຫຼີເດ້ມື້ເຊົ້ານີ້ນະພີ່ນ້ອງ ຕົກນ້ຳໄຮ່ນາຈົນມີເບິດຫັ້ນແຫຼະ ຈົນອັນນັ້ນເບິດຫັ້ນແຫຼະພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ນຳກັນ ມາເບິ່ງມາຊົມນຳກັນ FC ເນາະ ພຽງເນາະ ທາງຝັ່ງລາວ ຫຼືວ່າຝັ່ງໄທ. ກະໃນກໍລະນີແບບວ່າຢູ່ບ້ານເຮືອນຂອງເຮົາ ຢູ່ຄົນລາວເຮົານີ້ ຫຼັກໆແລ້ວກະເຮັດໄຮ່ເຮັດນາພີ່ນ້ອງເອີຍເນາະ ມັນບໍ່ມີວຽກງານເດ້ ມັນບໍ່ມີວຽກງານເຮັດເດ້. ຖ້າວ່າມີວຽກງານເຮັດນັ້ນເນາະພີ່ນ້ອງ ມັນກະມີຕ່າງຄົນກະຕ່າງຢາກຫາຢາກເຮັດ ເຮົາຊິ ຄື FC ເພິ່ນເຫັນນັ້ນເນາະ ບາງຄົນກະວ່າຂີ້ຄ້ານ ທີ່ວ່າບໍ່ເຮັດຫຍັງ ວ່ານັ່ງ ພາກັນນັ່ງຢູ່ຊື່ວ່າເນາະພີ່ນ້ອງ. ມັນບໍ່ແມ່ນຂີ້ຄ້ານພີ່ນ້ອງເອີຍ ແບບວ່າມັນຂາດໂອກາດ ຫຼືວ່າຂາດໂອກາດ ແລະຂາດ ແບບວ່າບໍ່ນັ້ນ ວ່າເຮົາປູກເນາະ ສົມມຸດວ່າເຮົາປູກຜັກ ປູກຫຍັງ ປູກນັ້ນປູກນີ້ກະ ມັນບໍ່ມີຕະຫຼາດລົງ ມັນບໍ່ມີບ່ອນຂາຍ ກະເຮັດໄປກະເຮັດເມື່ອຍເນາະພີ່ນ້ອງເນາະ. ປູກແບບສ່ຳໄດ້ກິນຫັ້ນແຫຼະ ເພິ່ນພາກັນປູກເຮັດສ່ຳນັ້ນນະກະຢ່າ ເນາະພີ່ນ້ອງເນາະ. ແບບວ່າມັນໄກບ່ອນຄ້າບ່ອນຂາຍ ລາງເທື່ອເນາະ ໄກໃນເມືອງແດ່ ເຮັດຫັ້ນເຮັດນີ້ກະຄ່ອນຂ້າງຍາກຫັ້ນນະພີ່ນ້ອງ ຄ່ອນຂ້າງຍາກບ້ານເຮົາ. ນອກຈາກແບບວ່າເຮົາລ້ຽງເປັດລ້ຽງໄກ່ແບບນັ້ນ ມັນຂາຍງ່າຍ ມີຄົນໄປຫາເລາະຊື້ເລາະຫຍັງນະ ເຂົາເຈົ້າຢາກເຮັດແບບນັ້ນເນາະພີ່ນ້ອງ. ຢ່າງເຊັ່ນກໍຄືຜູ້ໃດມີທີ່ແລ້ວກໍປູກມັນ ເຮັດນາເຮັດເຂົ້າແບບນີ້ ມັນຂາຍງ່າຍເດ້ພີ່ນ້ອງ. ມັນກໍພໍໄດ້ເຮັດສ່ຳນີ້ແຫຼະພີ່ນ້ອງເອີຍ. ຖ້າວ່າເຮົາຈະເຮັດແບບວ່ານັ້ນນີ້ ແບບເຈາະຈົງເຮັດແບບຕຽມວ່າຊິໄປຂາຍໂລດນະ ບາງເທື່ອບາງທີນະ ໂອ້ຍ ຂະໜາດປູກແຕງໂມແທ້ໆ ບາງເທື່ອບັດເຮົາຕັ້ງໃຈປູກກໍດີກໍຍັງຂາຍຍາກ. ມີແຕ່ວ່າອັນນັ້ນ ເບິ່ງຊົມໄປເນາະ ພີ່ນ້ອງເນາະ. ກະວ່າຈະຊວນນ້ອງແກ້ວເຮັດອັນແທ້ງນ້ຳຫັ້ນແຫຼະ ພີ່ນ້ອງເນາະ, ເຮັດແທ້ງນ້ຳເຮືອນນ້ອງຈ້ອຍ ແລະ ເພື່ອຊິໄດ້ຕໍ່ນ້ຳຕໍ່ຫຍັງແບບໃຊ້ໃຫ້ມັນສະດວກສະບາຍນະ. ມື້ກ່ອນນະກະນ້ອງໆເປັນໄຂ້ ມື້ວານນີ້ກະຊຸມເພິ່ນດູດປາເນາະ, ຊຸມເພິ່ນດູດປາ ຕ່າງຄົນກະຕ່າງໄຄແນ່ເບິດແຫຼະ ຫາອາການກະອັນນັ້ນເບິດແຫຼະ ພີ່ນ້ອງເອີຍ, ພາກັນລົງນ້ຳລົງຂີ້ຕົມມາຫຍັງຢູ່ເນາະ. ເທົ່າທີ່ບ່າວວຽງເຫັນກະມີແຕ່ວ່າເພິ່ນພັກຜ່ອນນະ ຕ່າງແບບອັນນັ້ນ ເຫັນມີແຕ່ວ່າມື້ໃດວ່າງເນາະ ມື້ໃດວ່າງຫຍັງ ຄືທີ່ບ່າວວຽງຊວນເພິ່ນນະ ກະບ່າວວຽງຖາມເພິ່ນເນາະ ພຽງເນາະ ວ່າຖ້າເພິ່ນມີໂອກາດ ຫຼືວ່າເພິ່ນວ່າງ ແລ້ວກະວ່າຢາກແລ່ນເລື່ອງຂອງນ້ອງຈ້ອຍນີ້ໃຫ້ມັນແລ້ວເນາະ ພີ່ນ້ອງເນາະ, ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະໄດ້ຝາກເງິນເນາະ ພີ່ນ້ອງເນາະ, ຝາກເງິນຝາກຫຍັງໃຫ້ເຮົາເດີນເລື່ອງ ໃຫ້ເຮົາເຮັດ ແລ້ວກະເລື່ອງແທ້ງນອກແທ້ງນ້ຳນີ້ແຫຼະ ພີ່ນ້ອງເນາະ. ແຕ່ວ່າທາງຄືເພິ່ນກະວ່າຍັງບໍ່ສະດວກ ຍັງອັນນັ້ນອັນນີ້ຢູ່ ພີ່ນ້ອງ ກະເລີຍລໍເນາະ ພີ່ນ້ອງ ລໍກ່ອນ. ແລ້ວເຮົາກະຊິພະຍາຍາມໄປຖ່າຍໃຫ້ FC ເບິ່ງຫັ້ນແຫຼະ. ສ່ວນໃນເລື່ອງຫ້ອງຄົວ ຫ້ອງອັນນັ້ນ ນ້ອງດາວກະຄືເວົ້າຫັ້ນແຫຼະ ພີ່ນ້ອງ, ມື້ນີ້ກະເພິ່ນບໍ່ໄດ້ໄປເນາະ, ມື້ນີ້ເພິ່ນກະບໍ່ໄດ້ໄປເຮັດ ທາງຜູ້ຊ່ວຍກັບຜົວເພິ່ນເນາະ ພີ່ນ້ອງ. ເພິ່ນໄດ້ແຈ້ງບອກບ່າວວຽງແລ້ວມື້ວານນີ້ ມື້ອື່ນນີ້ບໍ່ໄດ້ມາ. ຫາກແຕ່ກະບ່າວວຽງກະຊິບໍ່ຂໍເວົ້າເນາະ ວ່າເພິ່ນໄປຫຍັງ ຫຼືວ່າເພິ່ນໄປອັນເຮັດຫຍັງກະແລ້ວແຕ່ເນາະ ພີ່ນ້ອງເນາະ. ມີແຕ່ວ່ານັ້ນ ບ່າວວຽງກະຊິບໍ່ຂໍເວົ້າວ່າເພິ່ນໄປວຽກໄປງານຂອງເພິ່ນກະແລ້ວແຕ່ເພິ່ນເນາະ ພີ່ນ້ອງ. ແຕ່ວ່າມື້ນີ້ເພິ່ນບໍ່ໄດ້ມາມື້ນີ້. ກິນຂະໜົມອີກແລ້ວລະ ກິນຫຼາຍແທ້ຂະໜົມນະ ຈັກໜ້ອຍກະບໍ່ສະບາຍຫະ ຝົນຍັງຕົກຢູ່. ພໍແລ້ວ ມີແຕ່ວ່າເຮັດຄລິບແຈ້ງໃຫ້ FC ຮູ້ ບາງເທື່ອອາດຈະບໍ່ໄດ້ເຫັນເຮົາລົງຄລິບ ແຕ່ວ່າຖ້າວ່າຝົນຢຸດຕົກ ປະມານຊ່ວງທ່ຽງ ຊ່ວງທ່ຽງນີ້ບ່າວວຽງຍັງອອກໄດ້ ຖ້າວ່າເລີຍທ່ຽງໄປແລ້ວນະ ເຮົາຈະອອກໄປບໍ່ໄດ້ ເພາະວ່າຢ້ານມັນຄ່ຳ ກັບໄປກັບມາ. ແຕ່ມີແຕ່ວ່າເຮົາເຮັດຄລິບແຈ້ງໃຫ້ FC ເບິ່ງ ເພາະວ່າບ່າວວຽງລົງຄລິບນີ້ແບບບໍ່ໄດ້ຂາດມື້ນະ ພີ່ນ້ອງ, ລົງຄູ່ມື້ ລົງຄູ່ມື້ ຄູ່ມື້ເນາະ, ລົງໃຫ້ FC ເບິ່ງ FC ຊົມ ໃນການຖ່າຍຄລິບເນາະ ພີ່ນ້ອງເນາະ, ກະເພື່ອຢ້ານ FC ລືມເນາະ ພີ່ນ້ອງເນາະ. ແຕ່ຊ່ວງນີ້ກະແບບຂາດຫາຍໄປຫຼາຍເດ້ ພີ່ນ້ອງ, ຂາດຫາຍໄປຫຼາຍຢູ່. FC ທີ່ວ່າເຄີຍເຂົ້າມາໃຫ້ກຳລັງໃຈ ແລ້ວກະເຄີຍເຂົ້າມາຄອມເມັນເນາະ ພີ່ນ້ອງເນາະ, ຫຼືວ່າເຮົາອາດຈະເຮັດຫຍັງບໍ່ຖືກໃຈເນາະ ພີ່ນ້ອງເນາະ, ແນວນັ້ນແນວນີ້ບໍ່ເນາະ ພີ່ນ້ອງເນາະ, ຫຼືວ່າເພິ່ນຕິດວຽກຕິດງານຂອງເພິ່ນບໍ່ເນາະ ພີ່ນ້ອງເນາະ, ກະເພິ່ນກະບໍ່ມີເວລາເບິ່ງເນາະ ພີ່ນ້ອງ. ຈັ່ງໃດກະຝາກມາເບິ່ງໃຫ້ແດ່ເດີ ພີ່ນ້ອງເນາະ, ຝາກມາເບິ່ງໃຫ້ບ່າວວຽງແດ່ ພີ່ນ້ອງເອີຍເນາະ. ກະມີແຕ່ວ່າເຮົາຊິໄປເຮັດວຽກໃນອັນສວນຂອງເຮົາມື້ນີ້ເນາະ ພີ່ນ້ອງເນາະ, ຢູ່ໄຮ່ຢູ່ນາ ຢູ່ນັ້ນຢູ່ນີ້ ເຮົາປົກກະຕິນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງ FC ທີ່ຄອຍສະໜັບສະໜູນເຮົາເນາະ ພີ່ນ້ອງເນາະ, ຄອຍໃຫ້ກຳລັງໃຈເຮົາ ບໍ່ວ່າຊິເປັນທາງໃກ້ທາງໄກ ທາງໃດກໍແລ້ວແຕ່ເນາະ ພີ່ນ້ອງເນາະ. ຈັ່ງໃດກໍຝາກຄວາມຫ່ວງໃຍເປັນຄິດຮອດຄິດເຖິງເບິດສູ່ຜູ້ສູ່ຄົນຫັ້ນແຫຼະ. ຝົນຕົກ ເຂົ້າສູ່ລະດູຝົນແລ້ວ ຕ່າງຄົນກະ ຜູ້ທີ່ຂີ່ລົດຈັກນີ້ກະຄືຊິບໍ່ໄດ້ໄປແຫຼະ ພີ່ນ້ອງເອີຍ ໝູ່ຄູ່ເນາະ. ຖ້າຜູ້ໃດເພິ່ນມີລົດໃຫຍ່ລົດຫຍັງ ເພິ່ນກໍອາດຈະອອກໄປ ເພາະມັນງ່າຍເດ້ ຝົນບໍ່ຕົກຫ້ຳ ໄປຈອດຢູ່ເຮືອນເຂົາເຈົ້າກໍລົງໄປໂລດເນາະ. ກໍມີແຕ່ວ່າຝາກຫັ້ນແຫຼະ ພີ່ນ້ອງເອີຍ ຢ່າລືມກັນເນາະ ພີ່ນ້ອງເນາະ, ຢ່າລືມກັນ ຢ່າປະຢ່າຖິ້ມກັນນະ, ງຽບຫາຍໄປດົນໃນ FC ກໍໄດ້. ມີແຕ່ວ່າມາແຈ້ງບອກ FC ເນາະ ພີ່ນ້ອງເນາະ. ບາງ FC ເພິ່ນກໍຖາມວ່າ ຢາກໃຫ້ເຮົາໄປອັບເດດເບິ່ງ ໃຫ້ເບິ່ງເລື້ອຍໆ ບໍ່ໃຫ້ຂາດຕອນວ່າເນາະ. ກະຊິມີຊ່ວງຂາດແດ່ ພີ່ນ້ອງເນາະ, ມີຊ່ວງຂາດແບບນີ້ແຫຼະ. ຖ້າວ່າມັນຝົນຕົກຝົນຫຍັງ ເຮົາເດີນທາງບໍ່ສະດວກ ກະການໄປການມາກະນັ້ນ ພໍດີແຫຼະ ຕ່າງພັກຜ່ອນ ພີ່ນ້ອງ, ພັກຜ່ອນນຳເນາະ ພີ່ນ້ອງເນາະ. ບໍ່ແມ່ນວ່ານັ້ນນີ້ດອກ ຝົນຕົກເນາະ, ຝົນຕົກເຮົາກໍຢາກພັກຜ່ອນແດ່. ຖ້າວ່າຝົນເຊົາເຮົາກໍອອກໄປເຮັດຄລິບ ຫຼືວ່າອັດຄລິບໃຫ້ FC ເບິ່ງຊົມຄືເກົ່າ ຢູ່ທາງບ້ານທາງເຮືອນນີ້ແຫຼະ. ຕຽມລົດຕຽມລາງແລ້ວບັດນີ້ພີ່ນ້ອງເອີຍ ຊິລົງເງິນດຳໄຮ່ດຳນາ ຊິລົງເງິນຕົກກ້າຕົກບຸ້ງແລ້ວບັດນີ້ເນາະ FC. ຈັ່ງໃດກໍມາໃຫ້ກຳລັງໃຈ ເພາະວ່າທາງບ່າວວຽງເອງຍັງບໍ່ໄດ້ອອກໄປທາງໃດເລີຍມື້ນີ້ນະ. ຊິນັ້ນເລີຍ ລໍໄປເຊັກລົດເຊັກຫຍັງແລ້ວ ມີຫຍັງແລ້ວ ແລ້ວເຮົາຈັ່ງຊິໄດ້ນັ້ນນະ. ເພາະວ່າຊ່ວງນີ້ມັນກະຝົນ ພີ່ນ້ອງເອີຍເນາະ ຍັງຕົກຢູ່ເດ້ FC ຊິໄດ້ຍິນຢູ່ສຽງມັນ. ຖ້າເຮົາອອກໄປຂ້າງນອກແຮງຊິດັງແຮງກວ່ານີ້ ຫຼັງຄາ. ມື້ເຊົ້ານີ້ ໂອ້ຍ ໃຫ້ກວ່າຫຼັງຄາຢາກລຸ ມື້ເຊົ້ານີ້ມັນຕົກລົງແຮງ ບຶ້ມບຶ້ມ ສ່ຳເທນ້ຳລົງພຸ້ນນະພີ່ນ້ອງ. ມາເວທີ ມາສະບາຍດີປ້າລຸງກ່ອນ ພໍ່ຊິຈົບຄລິບແລ້ວ. ມາພີ້ ມາພີ້ກ່ອນພີ້ ມານັ່ງນຳພໍ່ພີ້ໄວ້ ໄວ້ ບໍ່ໄປນຳພໍ່ບໍ່? ພໍ່ຊິໄປຂັບລົດຕຶກໆ ໄປໄຖນາແລ້ວ ໄປບໍ່? ເອົາ ຈັກໜ້ອຍວີກໍເອົາມາສົ່ງນະ. ສະບາຍດີປ້າລຸງກ່ອນ. ແກ້ວຫ້ຽນອີກແລ້ວ. ແກ້ວຫ້ຽນຊິໄປນາບໍ່ມື້ນີ້ນະ? ໄປນາກັບໃຜ? ຮະ? ໄປນາກັບພໍ່ກັບແມ່. ຈັກຄົນ ຈັກຄົນ ຈັກຄົນ? ບອກປ້າລຸງຢູ່ ຈັກຄົນ? ໃສ ໃສ ຍົກມືຂຶ້ນ ຍົກມືຂຶ້ນ. ໃຜອັນ ຮະ? ພໍ່ແມ່ວິວ ສາມຄົນບໍ່? ຊິໄປຕົກກ້າບໍ່? ໄປຫວ່ານກ້າບໍ່? ໄປຫວ່ານກ້າເນາະ. ໄປຫວ່ານກ້າໄວ້ເນາະ ໄປຫວ່ານກ້າເດີ. ໂຕຕ້ອງອອກໄປເຝົ້າງົວເດີ ເດີ ໂຕຕ້ອງໄປເຝົ້າງົວຄູ່ມື້ໄດ໋ບາດ. ຈັກໜ້ອຍເຫັດປວກອອກ ໂຕກໍບໍ່ໄດ້ໄປ ໂຕກໍບໍ່ໄດ້ໄປຫາເຫັດປວກ ເຝົ້າຕາກ້າເດ້. ມັນບໍ່ມີຜູ້ເຝົ້າຕາກ້າເດ້. ໄປຫາເຫັດປວກໄດ້ມາແກງ ບໍ່ມີຜູ້ເຝົ້າຕາກ້າຊ້ຳ. ເຮັດໄດ້ບໍ່? ບໍ່ໄດ້ໄປບໍ່? ຮະ? ກິນຂະໜົມແຕ່ເຊົ້າເລີຍ ກິນຂະໜົມແຕ່ເຊົ້າເລີຍ. ບາຍບາຍປ້າລຸງກ່ອນ ຄັນໄປ. ຊິຟ້ອນບໍ່? ຮະ? ບໍ່ ບໍ່ຟ້ອນກະຢ່າ. ຫຍັງນະ? ຊ້າຍຂວາຊ້າຍບໍ່? ຮະ? ຊ້າຍຂວາຊ້າຍບໍ່? ຊ້າຍຂວາຊ້າຍ ໄປເດ້. ພີ່ນ້ອງເນາະ ຄລິບນີ້ກໍຊິປະມານນີ້ ອາດຊິບໍ່ຍາວພີ່ນ້ອງເອີຍເນາະ ອາດຊິບໍ່ຍາວ ແລ້ວກໍຖ່າຍແຈ້ງ FC ເນາະພີ່ນ້ອງເນາະ. ທີ່ວ່າຈະເດີນທາງໄປມື້ເຊົ້ານີ້ ກຳລັງວ່າຈະໄປ ກຳລັງວ່າຈະອອກເຮືອນ ອັນນັ້ນພີ່ນ້ອງເອີຍ ຝົນຕົກກ່ອນເນາະພີ່ນ້ອງເນາະ. ກໍຄືວ່າຊະລໍຟັງເບິ່ງຝົນກ່ອນພີ່ນ້ອງເອີຍເນາະ ຟັງເບິ່ງຝົນຢຸດຕົກພີ່ນ້ອງ ຟັງເບິ່ງຝົນຢຸດຕົກແລ້ວເຮົາຈັ່ງຈະໄດ້ເດີນທາງໄປຖ່າຍຄລິບຕໍ່ຢ່າງເກົ່າຢ່າງເດີມເນາະພີ່ນ້ອງເນາະ. ຄລິບນີ້ກໍປະມານນີ້ແຫຼະພີ່ນ້ອງ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳ FC ຫຼາຍໆ ພີ່ນ້ອງເອີຍເນາະ. ຄິດວ່າຈະໄດ້ໄປເກັບປານຳເພິ່ນ ຢ້ານບໍ່ໄດ້ເກັບດອກ ຊຸມເພິ່ນກໍໄດ້ ຢ້ານຝົນຕົກ ຕັ້ງແຕ່ມື້ວານນີ້ແຫຼະ ບໍ່ໄດ້ໂທໄປກະ ຕິດຕໍ່ກະບໍ່ຄ່ອຍມີຄົນຮັບ ບໍ່ຄ່ອຍອັນນັ້ນ ແຕ່ກະມີແຕ່ວ່າປະມານນີ້ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ FC ອີກເທື່ອໜຶ່ງເນາະພີ່ນ້ອງເນາະ. ຄລິບນີ້ກໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.